ໄກ່ ອາຫານບ້ານໆນີ້. ໄຂ່ມົດສົ້ມ ອາຫານປ່າເນາະ. ອັນນີ້ຮ້ານຂາຍໜໍ່ໄມ້. ປາດໂທ້ ເຕັມເລີຍ ຫຼາຍພິລຶກໜໍ່ໄມ້ເນາະພີ່ນ້ອງ ໜໍ່ໄມ້ຂົມ. ອັນນີ້ຂາຍໜໍ່ໄມ້ເນາະພີ່ນ້ອງ. ໜໍ່ລັນຕິ ອັນນີ້ ບັກຫຼາຍ. ຕົ້ມໄດ້ບໍ່? ແມ່ນໆ ຕົ້ມໄດ້. ໜໍ່ລັນຫຼາຍແຮງ. ບັນຍາກາດຢູ່ທີ່ຕະຫຼາດ ສປປ ລາວເນາະພີ່ນ້ອງນີ້. ບັນຍາກາດໃນຕະຫຼາດລາວ. ຕະຫຼາດນີ້ເປັນຕະຫຼາດໃຫຍ່ເລີຍເນາະ ຕະຫຼາດໂນນຄໍ້. ປານ້ຳຂອງສົດໆເລີຍ. ປາດໂທ້ ປານ້ຳຂອງ. ໂຊນຂາຍປານ້ຳຂອງອັນນີ້ ໂຕບັກໃຫຍ່ປາ. ອັນນີ້ກໍຄືລໍ້ເນາະ ລໍ້ແບບຂົນເຄື່ອງແບບນີ້ເນາະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ຈະພາພໍ່ແມ່ພີ່ນ້ອງໄປເລາະເບິ່ງຕະຫຼາດເນາະພີ່ນ້ອງເນາະ ໄປຊອກຊື້ແນວຢູ່ແນວກິນເນາະ ທີ່ປະເທດລາວເນາະ. ເຮົາກຳລັງໄປເນາະ. ໂອ້ ອັນນີ້ລົດຫຼູເນາະ ລົດແລນຄຣູເຊີ ໂຕໂຍຕ້າພາຣາໂດ ແລນຄຣູເຊີ. ອັນນີ້ກໍຄືບ່ອນຈອດລົດເນາະພີ່ນ້ອງ ບ່ອນຈອດລົດ ຂອບຈອດ. ອັນນີ້ກໍເປັນຕະຫຼາດໂນນຄໍ້ເນາະພີ່ນ້ອງເນາະ ໂນນຄໍ້. ຍ່າງໄປເລື້ອຍໆເນາະພີ່ນ້ອງເນາະ. ໂອ້ ອັນນີ້ເປັນຕິບເຂົ້າເດ້ນີ້ພີ່ນ້ອງ. ຂາຍມາດົນເດ້ ຂາຍໝູ ໝູປີ້ນ. ອັນນີ້ກໍຄືເປັນລໍ້ເນາະ ລໍ້ຂົນຊຸກເຄື່ອງເນາະພີ່ນ້ອງເນາະ ທີ່ວ່າຮັບຈ້າງຫັ້ນແຫຼະເນາະ ແບບຄັນເຄື່ອງຫຼາຍເຂົາກໍເອົາອັນນີ້ນີ້ຍູ້ມາຫາລົດເນາະພີ່ນ້ອງເນາະ. ເຮົາຍ່າງເລາະມາແຖວນີ້ເນາະ. ຍ່າງເລາະມັນກ່ອນພີ່ນ້ອງ. ອັນນີ້ກໍຄືລໍ້ເນາະ ລໍ້ແບບຂົນເຄື່ອງແບບນີ້ເນາະ. ຍ່າງເລາະມັນກ່ອນ. ຕະຫຼາດນີ້ເປັນຕະຫຼາດໃຫຍ່ເລີຍເນາະພີ່ນ້ອງ ຕະຫຼາດໃຫຍ່ໆ. ເປັນຜັກເນາະອັນນີ້ ຫຼາຍ. ຂອງກິນ. ອັນນີ້ໜັງເຄັມ. ຫຼາຍເລີຍແນວກິນ. ຄົນລາວກໍມາຊື້ຫຼາຍເນາະ ຊື້ແນວຢູ່ແນວກິນ. ດຽວເລາະເບິ່ງໂຊນນີ້ກ່ອນເນາະ. ໂອ້ ໝາກເຜືອກ ໝາກມັນ ອັນນີ້ຫຼາຍ ແນວຢູ່ແນວກິນ. ກະທຽມ ອັນນີ້ ອັນນີ້ຮ້ານຂາຍໜໍ່ໄມ້. ປາດໂທ້ ເຕັມເລີຍ ຫຼາຍພິລຶກໜໍ່ໄມ້ເນາະພີ່ນ້ອງ ໜໍ່ໄມ້ຂົມ. ໜໍ່ໄມ້ ໜໍ່ໄມ້ ອັນນີ້ເນາະ ຮ້ານຂາຍໜໍ່ໄມ້ອັນນີ້. ອັນນີ້ຮ້ານຂາຍປາແດກ. ເລາະກ່ອນເນາະ ໃຫ້ເມຍເລາະຊື້ເຄື່ອງພຸ້ນເນາະ ເຮົາເລາະຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ໂຊນຂາຍຜັກເນາະພີ່ນ້ອງ ຜັກຫຼາຍໆ. ລາຄາກໍບໍ່ແພງເນາະພີ່ນ້ອງ. ອາຫານບ້ານໆເນາະ ອາຫານພື້ນບ້ານຂອງລາວເນາະ ໝາກໄມ້ ໝາກເຜືອກ ອີ່ຫຍັງ ມັນເນາະ ຫຼາຍຕະຫຼາດນີ້. ອັນນີ້ໂຊນເຄື່ອງແຫ້ງເນາະ. ມີທັງແຈ່ວ ມີທັງໜັງ ມີທັງໄຂ່ແຜ່ນເນາະ ອັນນີ້ໜັງເຄັມ. ໄປເລາະເບິ່ງ ອັນນີ້ໝາກງິ້ວ ເອົາໄປລວກແຊບເນາະພີ່ນ້ອງ. ເລາະເບິ່ງກ່ອນເນາະພີ່ນ້ອງ. ດຽວເລາະເບິ່ງສວນຜັກນີ້ແຫຼະພີ່ນ້ອງ ທີ່ຕະຫຼາດ ສປປ ລາວ. ອາຫານບ້ານໆ ຫຼາຍໆເນາະ ອາຫານພື້ນບ້ານຂອງລາວ. ອັນນີ້ໝາກເຜັດ ໝາກເຜັດກະໂລ 30 ພັນກີບ ກະປະມານ 50 ບາດບໍ່ ໂລໜຶ່ງ. ແຕ່ຊ່ວງໜຶ່ງຫັ້ນແພງເດ້ພີ່ນ້ອງ ຊ່ວງໜຶ່ງຫັ້ນກິໂລໜຶ່ງ 100 ປາຍກວ່າບາດເນາະພີ່ນ້ອງ. ອັນນີ້ໂຊນຂາຍປາເດ້ ມີຫຼາຍເນາະ. ດຽວເລາະໂຊນນີ້ ໂຊນຂາຍປາເນາະ. ປານິນ ປານ້ຳຂອງ. ນີ້ປາດຸກ ປາດຸກນາ. ປາດຸກ ຕະຫຼາດນີ້ ບໍ່ແນ່ໃຈວ່າມີປານ້ຳຂອງບໍ່ ດຽວຊິຊອກເບິ່ງເນາະ. ຫຼາຍເນາະພີ່ນ້ອງ ເບິ່ງແຜນເບິ່ງຕະຫຼາດນີ້ກວ້າງໃຫຍ່ເນາະ. ຕະຫຼາດໂນນຄໍ້ເດ້. ນີ້ເປັນໂຊນຂາຍຊີ້ນເນາະ ອັນນີ້ຂາຍຊີ້ນຂາຍເນື້ອ. ນີ້ຂາຍປາແຫ້ງ ອັນນີ້ໂຊນຂາຍປາແຫ້ງ. ອັນນີ້ໂຊນຂາຍອາຫານສົດເນາະ ເປັນພວກໄກ່ພວກຫຍັງເນາະ ເປັນປີກໄກ່ ຕີນໄກ່ ຫຼາຍພີ່ນ້ອງ. ເບິ່ງດູ ເບິ່ງຕະຫຼາດຄວາມກວ້າງນີ້ ຄວາມກວ້າງຂອງຕະຫຼາດນີ້. ໂຊນຂາຍປານີ້ ເຕັມເລີຍປາ. ເປັດໄກ່ອັນນີ້. ເລາະເບິ່ງ ໂດຍ ອັນນີ້ໄກ່ ໂຊນຂາຍໄກ່. ອັນນີ້ໂຊນຂາຍປານ້ຳຂອງເນາະພີ່ນ້ອງເນາະ ກົບ ມີໄຂ່ປາ. ແຕ່ປານ້ຳຂອງເນາະ. ດຽວເລາະເບິ່ງ ນີ້ອຽນເນາະ ປານ້ຳຂອງ ໂຊນຂາຍປານ້ຳຂອງອັນນີ້ ໂຕບັກໃຫຍ່ປາ. ອັນນີ້ຮ້ານຂາຍປາເນາະພີ່ນ້ອງເນາະ ປານ້ຳຂອງເດ້ ສົດໆເລີຍ. ປານ້ຳຂອງສົດໆເລີຍ. ປາໂທ້ ເຮົາຊື້ລະ ປານ້ຳຂອງສົດໆເລີຍເນາະ. ປາເຄິງນີ້ຫົວໂລເທົ່າໃດນີ້? ຫົວລະ 70. ອໍ ອັນເມຍເຮົາຊື້ໃຫ້ລະ. ປານ້ຳຂອງເນາະ ສົດໆເລີຍ. ເອົາມາແຕ່ໃຕ້ບໍ່? ຫຼາຍເນາະ ອາຫານພື້ນບ້ານ. ອັນນີ້ໄກ່ ບໍ່ເອົາເປັດອີກຫວາ? ມີຄົນຄຽດເນາະ. ອັນນີ້ໂຊນຂາຍຜັກເນາະພີ່ນ້ອງ ໝາກເຜັດ. ອັນນີ້ໂຊນຂາຍຊີ້ນ ຂາຍຊີ້ນໝູ. ນີ້ໂຊນອາຫານທະເລເນາະພີ່ນ້ອງ ອາຫານທະເລຢູ່ລາວເນາະ. ກຸ້ງ ກຸ້ງ. ໂຊນຕະຫຼາດ ໂຊນຂາຍເສັ້ນ ອັນນີ້ ເສັ້ນເຝີ ເສັ້ນເຂົ້າປຽກລາວ. ຊອກຊື້ໝາກໄມ້ເດ້ ໝາກກ້ຽງເບິດແລ້ວຫວາຍາມນີ້. ດຽວຊອກເບິ່ງໝາກກ້ຽງເນາະ. ອັນນີ້ໂຊນຂາຍຊີ້ນໝູ. ຫຼີກເພິ່ນແດ່ ລໍ້ ນີ້ຕະຫຼາດເນາະນີ້. ນີ້ເນາະ ລໍ້ທີ່ວ່າເພິ່ນເຮັດວ່າ ເຂົາເຈົ້າໃສ່ຍູ້ໃສ່ນີ້ ຕ່າງແບບນີ້ ລໍ້ຊຸກເຄື່ອງ ຍູ້ເຄື່ອງ. ບໍ່ຮູ້ວ່າຢູ່ໄທມີຄືກັນບໍ່? ບັນຍາກາດຢູ່ທີ່ຕະຫຼາດ ສປປ ລາວເນາະພີ່ນ້ອງນີ້. ບັນຍາກາດໃນຕະຫຼາດລາວ. ຕະຫຼາດນີ້ເປັນຕະຫຼາດໃຫຍ່ເລີຍເນາະ ຕະຫຼາດໂນນຄໍ້ ເປັນຕະຫຼາດໃຫຍ່ເລີຍ. ອາຫານບ້ານໆຫຼາຍເນາະພີ່ນ້ອງເນາະ. ອັນນີ້ໂຊນຊີ້ນໝູ. ເອົາແຫຼະ ໂລໜຶ່ງຫວາ? ຊີ້ນໝູ. ອັນນີ້ຂາຍໜໍ່ໄມ້ເນາະພີ່ນ້ອງ. ອໍ ໜໍ່ລັນຕິ ອັນນີ້ ບັກຫຼາຍ. ໜໍ່ລັນຫຼາຍແຮງ ໜໍ່ເຕັມເລີຍ. ນີ້ຂາຍດີເດ້ນີ້ ນີ້ໜໍ່ຂົມ. ໂຊນຂາຍໜໍ່ເນາະ ອັນນີ້ ໜໍ່ລັນ ໜໍ່ຂົມ ອາຫານພາກເໜືອຂອງລາວເນາະພີ່ນ້ອງເນາະ. ອັນນີ້ໂຊນໝາກມັນເນາະ ນີ້ ໝາກມັນ ໝາກເຜືອກ ໝາກອຶ. ໝາກອຶອີ່ຫຍັງວະ ເປັນອັນນີ້ ບໍ່ເຄີຍເຫັນ. ອັນນີ້ໝາກກ້ຽງ ອັນນີ້ໂຊນຂາຍຜັກ. ໝາກໂມ. ຫອມແບງຕິອັນນີ້. ປາ ມີບ່ອນລ້ຽງ. ໝາກເຜັດ ໝາກຖົ່ວ. ກ້ຽງອັນນີ້ ເພິ່ນ ສົ້ມເພິ່ນບໍ່ວະ? ສົ້ມມີເຕັມທ້ອງ. ບໍ່ກໍບໍ່ເອົາ. ນີ້ຂະໜົມເນາະ. ຮ້ານຂາຍເຂົ້າອັນນີ້ ອັນນີ້ເຂົ້າດຳ ເຂົ້າກ່ຳນາ. ອັນນີ້ໂຊນເຄື່ອງແຫ້ງ. ໃກ້ໆ ອັນໝາກພ້າວອັນນັ້ນນະ ແມ່ນໝາກພ້າວມາແຕ່ໄທບັດນີ້. 160,000. ເຮົາເອົາໄປຊື້ຢູ່ເທົ່າໃດກໍ? ໄປ ໝາກພ້າວນ້ຳຫອມໄທນະ. ສວນໝາກໄມ້ຫຼາຍ ອາໂວຄາໂດ ອັນນີ້ໝາກພ້າວນະພີ່ນ້ອງເນາະ ໝາກພ້າວນ້ຳຫອມມາແຕ່ໄທພຸ້ນແຫຼະນີ້. ແຕ່ຢູ່ລາວນີ້ແພງຢູ່ເດ້ເນາະ ຢູ່ໄທຖືກຢູ່ເນາະ ແຕ່ວ່າຢູ່ລາວນີ້ແພງເນາະ. ໂຊນຂາຍໝາກໄມ້ ໄປ ຍ່າງໄປພຸ້ນແລ້ວກໍເມືອ. ໄດ້ແນວກິນແລ້ວເນາະພີ່ນ້ອງ ໄດ້ຖືວ່າໄດ້ຫຼາຍຢູ່ ໜັກລະ. ຍ່າງເບິ່ງອີກເນາະ ອັນນີ້ເປັນເຄື່ອງປຸງເນາະ ນ້ຳປາ ອີ່ຫຍັງ ກະປິ ນ້ຳສົ້ມ ນ້ຳຫຍັງ ມີເບິດ. ໜໍ່ໄມ້ເນາະ ຂອງອັນນີ້ ໜໍ່ບັກໃຫຍ່ແຂນນີ້ ໜໍ່ຂົມ. ແນວຢູ່ແນວກິນຫຼາຍຕະຫຼາດນີ້. ອັນນີ້ປາແດກນີ້ ປາແດກຫຼາຍແຕ່ປາແດກນີ້ ປາແດກໃສ່ຕຳຫຸ່ງ. ອັນນີ້ໝາກອຶ ບັກຫຼາຍ ໝາກໃຫຍ່ອີກ. ໂອ້ ອັນນີ້ນົກ ຄູ່ລະແສນ ຄູ່ລະລ້ານເດ້ນີ້ ຄູ່ລະລ້ານເດ້ ສອງໂຕນີ້. ອັນນີ້ຄູ່ເທົ່າໃດວະ? 3,000 ບາດ ແພງຢູ່ເນາະ. ອັນນີ້ຜັກກູດ ຜັກນອກ ອາຫານບ້ານໆເນາະ. ໂອ້ ໝາກເຜັດໝາກໃຫຍ່ ໝາກເຂືອ ອູ້ ເຂືອໂຄດໃຫຍ່ເລີຍນີ້ ສ່ຳແຂນ. ໄປ ເມືອ ຍ່າງພຸ້ນ. ໝາກເຜັດ ໝາກເຂືອຫຼາຍໆນະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວຂັບລົດເມືອກ່ອນເນາະ. ໄກ່ອາຫານບ້ານໆນີ້ ໄຂ່ມົດສົ້ມ ອາຫານປ່າເນາະ. ໂອເຄເນາະພີ່ນ້ອງ, ຄລິບນີ້ກໍພາພໍ່ແມ່ພີ່ນ້ອງເນາະ ໄປເລາະຕະຫຼາດເນາະ, ຕະຫຼາດລາວເນາະ. ມີອາຫານບ້ານໆນີ້ຫຼາຍໆເນາະ, ຕະຫຼາດບ້ານໆ ຢູ່ທີ່ຕະຫຼາດໂນນຄໍ້ເນາະ, ຢູ່ທີ່ວຽງຈັນ, ຖືວ່າເປັນຕະຫຼາດໃຫຍ່ແຫ່ງໜຶ່ງເນາະພີ່ນ້ອງເນາະ. ເອົາ ກ່ອນຈາກກັນໄປກໍຢ່າລືມກົດໄລ ກົດ Subscribe ເປັນກຳລັງໃຈໃຫ້ຊ່ອງວັນເພັດເດີທຸກຄົນ. ເຈີກັນໃໝ່ EP ໜ້າເນາະ. ບາຍບາຍ.